ສຳມະນາພິເສດເພື່ອສົ່ງເສີມທຸລະກິດກະສິກຳລາວສູ່ຕະຫຼາດໂລກ. ສະໜັບສະໜູນໂດຍ ເປັບຊີ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ ໄດ້ຈັດກອງປະຊຸມສຳມະນາພິເສດ ການສົ່ງເສີມທຸລະກິດກະສິກຳລາວ ໃນວັນທີ 31 ຕຸລາ 2025 ທີ່ສູນການຮ່ວມມືສາກົນ ແລະ ຝຶກອົບຮົມ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາທ່ານການນຳຂັ້ນຕ່າງໆ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງອຸດສາຫະກຳ ແລະ ການຄ້າ, ສະພາການຄ້າ ແລະ ອຸດສາຫະກຳ, ສະມາຄົມທຸລະກິດກະສິກຳລາວ, ຜູ້ຕາງໜ້າຈາກທະນາຄານພັດທະນາອາຊີ, ອົງການຈັດຕັ້ງສາກົນ, ສະພາອຸດສາຫະກຳ ແລະ ການຄ້າ 18 ແຂວງ, ສະມາຄົມທຸລະກິດ, ຫົວໜ່ວຍທຸລະກິດກະສິກຳ ແລະ ພາກສ່ວນອື່ນໆ ທີ່ຕິດພັນກັບຕ່ອງໂສ້ທຸລະກິດກະສິກຳ. ທ່ານ ອຸເດດ ສຸວັນນະວົງ ປະທານສະພາອຸດສາຫະກຳ ແລະ ການຄ້າແຫ່ງຊາດ ກ່າວເປີດກອງປະຊຸມວ່າ, ປັດຈຸບັນ ພວກເຮົາໄດ້ຫັນປ່ຽນກາຍເປັນປະເທດທີ່ມີການເຊື່ອມໂຍງທາງດ້ານພູມສັນຖານຢ່າງແທ້ຈິງ, ໂດຍມີເສັ້ນທາງລົດໄຟເປັນເສັ້ນທາງໂດຍກົງໄປສູ່ຕະຫຼາດກະສິກຳ ແລະ ອາຫານທີ່ສາມາດເຂົ້າເຖິງຄູ່ຄ້າໄດ້ຢ່າງວ່ອງໄວ. ມີການເຊື່ອມໂຍງກັບຕະຫຼາດຂະໜາດໃຫຍ່ ເຊັ່ນ ຕະຫຼາດຈີນ ແລະ ຕະຫຼາດພາກພື້ນອາຊຽນ, ເຊິ່ງໄດ້ເປີດໂອກາດໃໝ່, ໂດຍສະເພາະຊຸກຍູ້ສົ່ງເສີມການຜະລິດກະສິກຳພາຍໃນ. ນອກຈາກເປັນການທົດແທນການນຳເຂົ້າ, ຍັງເປັນການຜະລິດເພື່ອສົ່ງອອກ. ພ້ອມດຽວກັນນັ້ນ, ກໍເພື່ອສ້າງຄວາມເຂັ້ມແຂງໃຫ້ຜູ້ປະກອບການຫົວໜ່ວຍທຸລະກິດ ໃຫ້ມີການຂະຫຍາຍຕົວແບບຍືນຍົງ. ສະພາອຸດສາຫະກຳ ແລະ ການຄ້າແຫ່ງຊາດ ແລະ ສະມາຄົມທຸລະກິດກະສິກຳລາວ ຈຶ່ງໄດ້ຈັດກອງປະຊຸມສຳມະນາພິເສດນີ້ຂຶ້ນ. ກອງປະຊຸມໄດ້ຮັບຟັງການບັນຍາຍຫຼາຍຫົວຂໍ້ທີ່ສຳຄັນຄື ໂອກາດເຕີບໂຕທຸລະກິດກະສິກຳລາວ ໂດຍທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາອຸດສາຫະກຳ ແລະ ການຄ້າແຫ່ງຊາດ, ສິ່ງທ້າທາຍຂອງທຸລະກິດກະສິກຳລາວ ເພື່ອເຂົ້າເຖິງຕະຫຼາດສາກົນກະສິກຳ ແລະ ອາຫານ, ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວ, ການຂັບເຄື່ອນການເຂົ້າເຖິງການເງິນ ແລະ ກາລະໂອກາດທາງທຸລະກິດ ໃຫ້ທຸລະກິດກະສິກຳລາວ ຜ່ານໂຄງການລະບົບອາຫານກະສິກຳແບບຍືນຍົງແຫ່ງ ສປປ ລາວ, ໂດຍທ່ານ ເພັດສຸລະພົນ ຄຸລະທິດາ ຜູ້ຮັບຜິດຊອບໂຄງການດ້ານກະສິກຳ ທະນາຄານພັດທະນາອາຊີປະຈຳ ສປປ ລາວ, ການນຳສະເໜີໂຄງການຈຸດສຸມຜະລິດເປັນສິນຄ້າທີ່ຕະຫຼາດຮັບຮອງ ໂດຍທ່ານ ຂັນທອງ ສີປະເສີດ ຮອງປະທານສະມາຄົມທຸລະກິດກະສິກຳລາວ. ນອກນີ້ກໍໄດ້ຈັດເວທີເສວະນາໃນຫົວຂໍ້ ປຶກສາຫາລືເພື່ອແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ອຸປະສັກທຸລະກິດກະສິກຳລາວ. ພ້ອມນີ້ມີການນຳສະເໜີທຶນສົ່ງເສີມການຜະລິດສິນຄ້າ ເພື່ອຫຼຸດຜ່ອນການນຳເຂົ້າ ໂດຍທ່ານ ຈັນທະສອນ ເພັດວິໄຊ ວ່າການແທນຫົວໜ້າພະແນກບໍລິຫານ ແລະ ຄຸ້ມຄອງກອງທຶນສົ່ງເສີມການຜະລິດສິນຄ້າລາວ, ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານ ຈັນທະບູນ ສຸກອາລຸນ ເຊິ່ງໄດ້ເນັ້ນຢ້ຳເຖິງຄວາມເຂົ້າໃຈຂອງພາກລັດຕໍ່ກັບການສ້າງກະສິກຳທີ່ເຂັ້ມແຂງ ກໍຄືເປົ້າໝາຍການຜະລິດຕາມຄາດໝາຍ, ແຕ່ຕະຫຼາດ ແລະ ການປຸງແຕ່ງຄືເສັ້ນເລືອດໃຫຍ່ທີ່ສູບສີດໃຫ້ລະບົບຕ່ອງໂສ້ຄວາມສຳເລັດຂອງທຸລະກິດກະສິກຳ ຈະເປັນປັດໄຈຕັດສິນໃນການບັນລຸເປົ້າໝາຍເສດຖະກິດເອກະລາດເປັນເຈົ້າຕົນເອງຂອງພັກ. ດັ່ງນັ້ນ, ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໃຫ້ຄຳໝັ້ນສັນຍາ ແລະ ຈະໃຫ້ທິດຊີ້ນຳສາມດ້ານຫຼັກ ທີ່ຕອບສະໜອງຕໍ່ທຸກບັນຫາທີ່ໄດ້ຍົກຂຶ້ນມາຄື ທິດທາງທີໜຶ່ງ ຫັນວັດຖຸດິບສູ່ການປຸງແຕ່ງເພື່ອສ້າງມູນຄ່າ. ທິດທີສອງ ປົດລັອກແຫຼ່ງທຶນດ້ວຍ ກສລ ແລະ ການຄ້ຳປະກັນແບບໃໝ່ ແລະ ທິດທາງທີສາມ ປະຕິຮູບລະບຽບການ ແລະ ປົກປ້ອງຕະຫຼາດພາຍໃນ. ພ້ອມນີ້ ກອງປະຊຸມຍັງໄດ້ຈັດພິທີເຊັນ MOU ຮ່ວມກັນສຶກສາ ເພື່ອອຳນວຍຄວາມສະດວກໃຫ້ແກ່ການສະໜອງທຶນແບບບໍ່ມີຂໍ້ຜູກມັດ ລະຫວ່າງ ສະພາອຸດສາຫະກຳ ແລະ ການຄ້າແຫ່ງຊາດ, ສະມາຄົມທຸລະກິດກະສິກຳລາວ ແລະ ກສລ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ ຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.